ແມ່ນ້ອງໄກ່ໄດ້ຊະ ໄປໃສກີ້ນີ້ນະ? ແມ່ນ້ອງໄກ່ບໍ່ໄດ້ມາ. ເຂົາບໍ່ໄດ້ມາບໍ່? ໂດຍ. ເອົ້າ ມັນບໍ່ຄ່ອຍໄຫຼເດ້. ແມ່ນບໍ່? ທາງນີ້ ໂດຍ. ດີໆເດ້. ຈັກໜ້ອຍເຂົ້າຫ້ອງນ້ຳນີ້ລົດ ດິນເຈີນລົງລົດ. ໂອ້ຍ ເອົາ ຍິນດີນຳເນາະ. ໂດຍ ກໍຂອບໃຈຫຼາຍໆ ຂອບໃຈທີມງານນັ້ນແລ້ວທີ່ຄອຍຕິດຕາມຊີວິດຂອງນ້ອງ ຈຶ່ງທຳໃຫ້ຊີວິດຂອງນ້ອງສຳເລັດ ແລ້ວກໍ ເນາະ 10 ລໍ້ຊິຊື້ກໍຍັງພໍແຮງແຫຼະ ຍັງ 10 ລໍ້ພ່ວງອີກບາດນີ້ພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເນາະ ເປີດພາບມາ ມາພົບມາເຈີກັນຢູ່ນີ້ແຫຼະພີ່ນ້ອງເນາະ ເຂດຂອງທາງນ້ອງຫຼອກແຄກະແມ່ນເນາະ ຫຼືວ່ານ້ອງໃຈດີກະແມ່ນເນາະ ເພາະວ່າເຂົາເຈົ້ານີ້ຢູ່ໃກ້ກັນ. ໄດ້ຍິນວ່າມື້ນີ້ເຂົາເຈົ້າກໍ ໂອ້ ພີ່ນ້ອງເອີຍ ມີຕຸ່ມໂຮມແຊວກັນ ປັກເຂົ້ານຳເຂົ້າເນາະ. ໃຄຢູ່ລາວພີ່ນ້ອງຫຼາຍຄົນເນາະ ທັງນ້ອງຫຼອກແຄນີ້ ສ່ຳນ້ອງນາວານ ນາວານ ຫຼືວ່າສ່ຳ ຄັນຊິເວົ້າກໍແບບຫາເອົາແຮງກັນເນາະ. ກໍເລີຍຊິເຂົ້າມາຢ້ຽມມາຢາມນີ້ແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ໂອ້ຍ ພໍດີຈັງຫວະເລີຍ ເຂົ້າຕົ້ມໄກ່ແລ້ວບ່າວຊຽງ. ເຂົ້າຕົ້ມໄກ່ເນາະ. ໂອ້ ຄັກແລ້ວ ສະທ້ອງກຳລັງຮ້ອງຢູ່ເນາະ. ເອົາ ບໍ່ມີຫຍັງ ເອົາຂະໜົມມາຝາກມາຕ້ອນພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນ. ພົບເຈີກັນອີກຄືເກົ່າພີ່ນ້ອງເນາະ. ລ່າສຸດນີ້ກໍໄປຢ້ຽມໄປຢາມທາງອາເຈືອງພີ່ນ້ອງເອີຍ ກ່ຽວກັບວຽກອັນນ່າ ປັກເຂົ້ານີ້ຄືກັນ ນັ້ນກໍເຮັດຄົນດຽວ. ໂອ້ຍ ເມື່ອຍລາວວ່າ ທໍ້ແລ້ວລາວວ່າ ແດດຮ້ອນແຮງລາວວ່າ ເຮັດຄົນດຽວ ຄັນຫຼາຍຄົນກໍຊິມ່ວນຢູ່ລາວວ່າ. ຫັ້ນແຫຼະ ກະເປັນຈັ່ງໃດພີ່ນ້ອງເນາະ ອົດເອົາໃນຊ່ວງທີ່ກຳລັງກັດແຂ້ວສູ້ເນາະ. ຊ່ວງນີ້ກະໃຜກໍຄືກັນພີ່ນ້ອງ ຖ້າວ່າຜ່ານຈຸດນີ້ໄປໄດ້ແລ້ວກະມັນກໍສະບາຍດອກເນາະ. ເມື່ອຍແຕ່ຕອນເຮັດຫັ້ນແຫຼະພີ່ນ້ອງເອີຍ ຕອນສ້າງຫັ້ນແຫຼະ ບັດເວລາພັກຜ່ອນມັນກະມີແຮງ. ເມື່ອຍແຕ່ຕອນເຮັດວຽກເນາະ. ໄປ ດຽວເຮົາຂຶ້ນໄປພູດຄຸຍນຳກັນກ່ອນ ແລ້ວກະສະແດງຄວາມຍິນດີນຳທາງນ້ອງຫຼອກແຄເນາະ. ມື້ນີ້ກະຖືວ່າ ມາເຕັມ ເຕັມໜ້າບ້ານເຮືອນຊານພີ່ນ້ອງເອີຍ ເຕັມເນາະ ເປັນທໍ່ ເປັນອິນບລັອກ ເປັນເສົາ ເປັນພື້ນ ເປັນຮົ້ວ ຈັກແມ່ນຫຍັງແມ່ນຢາພີ່ນ້ອງເອີຍ. ປ້າ ໂດຍ ກະຫຼາຍຜູ້ຫຼາຍຄົນພີ່ນ້ອງວ່າ ໂອ້ຍ ເປັນນຳບໍ່ຊຽງຕັ້ງຊື່ໃຫ້ບໍ່ຈັກ ນ້ອງເພິ່ນໄດ້ມີແຕ່ແນວດີໆເຂົ້າມາວ່າຊັ້ນພີ່ນ້ອງເອີຍ. ອັນນີ້ກະ ໂອ້ຍ ເວົ້າບໍ່ໄດ້ເລີຍພີ່ນ້ອງເນາະ. ຂຶ້ນກັບບຸນວາສະໜາຂອງທາງນ້ອງເພິ່ນ ທີ່ຜູ້ໃຫຍ່ມອງເຫັນ ເຮົາເຫັນທາງນ້ອງເພິ່ນໄດ້ ແລະທາງຄອບຄົວເຮົາກໍດີໃຈນຳ ເພາະວ່າມີແຕ່ແນວສຳຄັນ ມີແຕ່ແນວທີ່ຢາກໃຫ້ມີເນາະ ຄັນຊິເວົ້າກະ. ເອົາ ດຽວໄປຖາມໄປພູດໄປຄຸຍນຳກັນ. ເອົາ ຂອບໃຈເດີລຸງເດີ. ເອົາ ຢູ່ໃນຮົ່ມນີ້ແຫຼະເນາະ. ກິນແລ້ວບໍ່ເຂົ້າເຈົ້າ? ກຳລັງຊິໄປ. ຢູ່ໃສນະ ກິນຢູ່ໃສນະ? ວ່າຊິໄປກິນຢູ່ຫັ້ນແຫຼະ ກິນຕອນແລກວ່າກິນຕົ້ມໄກ່ນຳນ້ອງເພິ່ນນະ ຄືມັນຫຼາຍຄົນນະ ຢ້ານເກງໃຈນ້ອງເພິ່ນ. ໂອ້ຍເນາະ ຕ້ອງກິນເຂົ້າຢູ່ ແຕ່ວ່າມັນ ເນື່ອງຈາກວ່າມັນໄກ່ນ້ອຍໂຕດຽວ. ໂອ້ ເພິ່ນວ່າແຕ່ໄຫ້ເມື່ອຍນະ ບ່າວຊຽງ ເມື່ອຍກິນວຽກ ແມ່ນເຮັດກິນເຂົ້ານະຫຼາຍແລ້ວເນາະ. ແມ່ນ ເຮົາກໍເລີຍເກງໃຈເພິ່ນພີ່ນ້ອງເອີຍ ແມ່ນຫັ້ນແຫຼະ ຫາກິນທາງອື່ນເອົາພີ່ນ້ອງເນາະ. ເອົາ ໄປເລີຍ ໂດຍ ໂດຍ ເອົາເນາະ ບ່າວຊຽງເນາະ ທາງນີ້ກໍເບຣກຢູ່ເນາະ. ແດດຮ້ອນແຮງ ກົບໄມ້ກົບຕອກ. ໂອ້ຍ ເອົາ ເບິ່ງຢູ່ເດີພີ່ນ້ອງເອີຍ. ໂອ້ຍ ໄດ້ຫຍັງເນາະ. ຕາຍ ມາຢູ່ມື້ເຊົ້ານີ້ກໍ ແຕ່ວ່າຍັງບໍ່ກ້າຖາມປານໃດພີ່ນ້ອງເນາະ ຕ້ອງຖາມທາງເຈົ້າຂອງເພິ່ນ. ເບິ່ງກ່ອນ. ອໍ ອັນນີ້ແຫຼະເນາະ ຄົນຮ້ອງວ່າຄົນຢູ່ດີມີແຮງ ສາມັກຄີກັນ ຍາມເຮັດວຽກເຮັດງານນະ ເຕັມບ້ານເຕັມເຮືອນເຕັມຊານເນາະ ມັນຕ້ອງແນວນີ້ ເພິ່ນຮ້ອງ. ເອົາ ຢູ່ດີມີແຮງເດີ. ສະບາຍດີເນາະ. ສະບາຍດີ ສະບາຍດີເດີ. ອໍ ໃຊ້ອັນກັບເຂົ້າກັບນ້ຳນະ. ໂອ້ ຊົ່ວບໍ່ນີ້ນະ? ຍຳ ໂອ້ ຍຳເນາະ ຍຳເນາະ ຍຳ. ໂອ້ ເອົາ ເບິ່ງກ່ອນ ໃຊ້ຄືໄປໃສ່ເບິດຫັ້ນນະ. ກິນເຫຼົ້າ. ເອົາ ອີ່ມລະໃຫ້ເພິ່ນນັ້ນ ມາພີ້ກໍໄດ້ ຢາກເຫັນໜ້າເຫັນຕາເນາະ. ເປັນນີ້ໃດ ເປັນລູກຫຼານຄອບຄົວດຽວກັນເບິດເລີຍບໍ່? ບໍ່ ມີແຕ່ຜູ້ດຽວ. ໃສ່ເສື້ອແດງ ເສື້ອລາຍ. ໂດຍ ໂດຍ ເບິ່ງໃສ່ ວ່າມື້ນີ້ເປັນມື້ດີມື້ງາມເດ້ ມື້ນີ້ປັກເຂົ້າເນາະ. ໂດຍ. ວັນຫຍັງກໍມື້ນີ້ເນາະ? ວັນເສົາ. ວັນເສົາ. ໂດຍ. ຂຶ້ນຈັກຄ່ຳ? ຈັກບໍ່ຮູ້. ຂຶ້ນ 7 ຄ່ຳແລ້ວເນາະ. ກິນເຂົ້າ. ກິນມາແລ້ວ ກິນໃຫ້ຮຽບຮ້ອຍແລ້ວ. ໂດຍ. ຍັງແໜ້ນທ້ອງຢູ່. ໂອ້ຍເນາະ ເອົາ ກິນນຳກັນຫຼາຍຄົນແລ້ວຈັ່ງແຊບ. ເຮັດວຽກມາເມື່ອຍໆເນາະ. ອັນເອື້ອຍເຈົ້າອີກຜູ້ໜຶ່ງໄດ້ສະ ບໍ່ໄດ້ມາບໍ່? ບໍ່ ລາວກະຄາວຽກ ລາວສັກໄຮ່ລາວ. ສັກໄຮ່ຄືກັນ. ໂດຍ. ອໍ ລູກສາວບໍ່ຜູ້ນັ້ນນະ? ລູກສາວເຈົ້າບໍ່? ລູກສາວສອງຄົນ. ບໍ່ຄ່ອຍເຫັນຊິດອກເນາະ. ອັນຜູ້ສະລຳທາງໃນນັ້ນກະແມ່ນບໍ່? ແມ່ນ ຜູ້ເອື້ອຍ. ເອື້ອຍບໍ່? ທີ່ສອງ. ໂອ້ ມີແຕ່ຜູ້ຍິງໝົດເລີຍນີ້ເນາະ. ຜູ້ຊາຍສອງຄົນ ຜູ້ຍິງສາມຄົນ. ເອົ້າ ໄດ້ລູກຈັກຄົນແລ້ວເອື້ອຍເຈົ້ານີ້? ໂທດເດີ. ຫ້າ. ຫ້າຄົນເລີຍ. ໂດຍ. ອໍ ໂທ້ ລູກຫ້າຄົນກໍຈົນໃຫຍ່ເບິດແຫຼະເນາະ. ໂດຍ. ເອົາ ແຕ່ຈັກປີນີ້? ນີ້ 13. 13 ປີ. 13 ອັນນີ້ 15. 15. ລູກກົກນະຈັກປີເອີຍ? ລູກກົກ 17. 17 ປີ. ໂດຍ. ເຈົ້າອາຍຸເທົ່າໃດ? ລາວເອົາຜົວແຕ່ຈັກປີເອື້ອຍເຈົ້າ? ແຕ່ອາຍຸ 18 19 ປີ. 18 19 ໄດ້ບໍ່ 40 ປີເອື້ອຍເຈົ້າຕອນນີ້? ແມ່ນລະ. ສ່ຳບໍ່ກັບແມ່ນ້ອງໃຈດີ? ອັນນີ້ກໍ ລຸ້ນດຽວກັນບໍ່? ລາວລຸ້ນດຽວກັນກັບພໍ່ບັກໄກ່. ລຸ້ນດຽວກັບພໍ່ລ້ຽງ. ພໍ່ລ້ຽງບໍ່? ພໍ່ບັກໄກ່ຍັງນ້ອງໜ້ອຍໜຶ່ງ. ເອົ້າ ພໍ່ນ້ອງໄກ່ກໍວ່າເປັນນ້ອງລາວບໍ່ແມ່ນບໍ່? ຫຼືວ່າລູກພໍ່ແມ່ດຽວກັນ? ອັນນີ້ເປັນນ້ອງພໍ່ບັກໄກ່ ອັນນີ້ນ້ອງສາວລາວ. ພໍ່ບັກໄກ່ເປັນອ້າຍ. ເປັນອ້າຍ. ໂດຍ. ເອົາ ເວົ້ານຳກິນນຳເດີ ຢ່ານັ້ນເດ້ ບໍ່ໃຫ້ເກງໃຈເດ້. ເກງໃຈ. ເອົານ້ອງ ອັນນີ້ ນີ້ແຫຼະມາແຈກກັນ. ໂດຍ. ໂດຍ ໂດຍ ໃຊ້ອັນແມ່ນ້ອງໄກ່ໄດ້ຊະ ໄປໃຊ້ກິນນີ້ນະ. ແມ່ນ້ອງໄກ່ບໍ່ໄດ້ມາ. ເຂົາບໍ່ໄດ້ມາບໍ່? ໂດຍ. ເອົ້າ ຄືວ່າມານີ້ ເອົາຂະໜົມໃຫ້ລູກລາວ ຢູ່ພຸ້ນ. ລາວຢູ່ເຮືອນ. ໂດຍ. ອັນ ລາວຢູ່ເຮືອນແມ່ຕູ້ຫັ້ນບໍ່ເນາະ? ເອີ້ນໃຫ້ລາວມາເອົາຢູ່. ບໍ່ ເອີ້ນໂລດ ຕຽມພະລັງຫຼາຍຢູ່ດອກ. ເອົາ ເດ້ ແລ່ນຢູ່ຫັ້ນນະ ໃຜແລ່ນກິນນີ້? ບໍ່ ແມ່ນ້ອງລ້ຽງຫັ້ນນະ. ລາວນັ່ງຢູ່ຫັ້ນແຫຼະກິນນີ້. ເປັນບັກໄກ່ເອີຍ ເກົາເອີຍ ແລ່ເປັນບັກໄກ່ ອອນເປົາຢູ່ໃນໝູ່ເອີຍ ເປັນບັກໄກ່ ມື້ນີ້ເປັນບັກໄກ່ກະກ່ອນນັ້ນຊອກ. ແລ້ວມາເອົາຂະໜົມໃຫ້ລູກລາວນະ. ອັນນັ້ນເດີ ເດີ ແບ່ງທາງຫຼັງນຳເດີ. ໂດຍ ໂດຍ ເອົາ ແລ້ວແບ່ງແກະກັນກິນ. ຍັງຫຼາຍຢູ່ບໍ່ນ້ອງ ເຂົ້າໄຮ່? ເຂົ້າບໍ່? ມື້ອື່ນແລ້ວ. ອໍ ໄວດີເນາະ. ເຫັນວ່າອັນນັ້ນ ເຫັນວ່າຄົນສັກໄດ້ຫ້າຄົນຊິແລ້ວໄວກວ່ານີ້ ແຕ່ວ່າມີແຕ່ສາມຄົນກໍລາວສັກ. ໃຄຢູ່ ຊ່ອຍກັນຢູ່ເນາະ. ຄັນວ່າເຮັດສອງຄົນກັບອັນແມ່ນີ້ ຄິດວ່າປະມານຈັກມື້? ຫຼາຍມື້ແຫຼະ. ສັກແລ້ວກໍຜູ້ໜຶ່ງກໍລໍອັນຍ່າງເອົາເຂົ້າປ້ອນນຳບໍ່? ໂດຍ. ກິນເຂົ້າແລ້ວນີ້ແມ່ນຈັກໜ້ອຍນີ້ລົງໄປຕໍ່ອີກບໍ່ນີ້? 1 ໂມງ 1 ໂມງ 2 ໂມງລົງ. ນີ້ຫາກະເກືອບ ໂອ້ ຊິ 2 ໂມງໄດ້ນີ້. ນຳກັນຈັກຄົນ ອັນລວມເບິດເລີຍເຮັດວຽກ? 11 ຄົນ. 11 ຄົນ. ໂດຍ. ໂທ້ ມ່ວນແລ້ວແບບນີ້ເນາະ. ມ່ວນຫຼາຍແລ້ວ ເຮັດຫຼາຍຄົນເນາະ. ນອນເປັນປາໄກ່ ມາແລ້ວບໍ່? ມາເມື່ອຍປາເລີຍເຈີ ເມື່ອຍປາເລີຍເຈີ. ແຕ່ລາວຢູ່ພຸ້ນບໍ່? ອັນໄອ້ມີລາວຢູ່ພຸ້ນບໍ່? ເອົາຂະໜົມເດີ. ໄນ ອອນໄກ່ ເອົາຂະໜົມ ຂະໜົມພີ້ມາພີ້ກໍໄດ້. ອັນໄຕເນາະ. ເອົາໄວ້ ເອົາ ເດີ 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 ເອົາ ໃຫ້ນ້ອງໄກ່ ເອົາລູກ ອັນຢູ່ລູກປິ່ນຕະນາຍກໍ ແບ່ງກັນເດີ ແບ່ງກັນກັບນ້ອງ ໂອ້ຍ ຮ້ອນແທ້ນີ້ເນາະ ອີ່ມແລ້ວ ເຈົ້າກິນເຂົ້າບໍ່ ຮຽບຮ້ອຍແລ້ວ? ໂດຍ ກິນແລ້ວ. ຄັນວ່າອີ່ມແລ້ວຂໍອັນລົງມາພີ້ກ່ອນແດ່ຊະເນາະ. ໂດຍ. ດຽວຖາມທາງວຽກເຮືອນຊານກ່ອນເນາະ ຄືດຽວໄປທາງໃດຄືມືດຄືຢູ່ແທ້ນີ້ເນາະ ຈັກແມ່ນຫຍັງແມ່ນຫຍ້ານີ້. ເນາະ ຈັກສອບຊະອັນນີ້ນະ? 15. 15 ສອບ. ໂດຍ. ໂທ້ ແລ້ວບາດນີ້ເນາະ ຍັງບໍ່ໄດ້ນັບຄືກັນເດ້. ອັນນີ້ສິ່ງທີ່ມອງເຫັນນີ້ຄືເຮັດຫ້ອງນ້ຳບໍ່ ຄືຫ້ອງຄົວນີ້ເນາະ? ຫ້ອງນ້ຳ. ຫ້ອງນ້ຳບໍ່? ໂດຍ. ໂອ້ ຫ້ອງນ້ຳ ແລ້ວກະກັບອີ່ຫຍັງແດ່ນ້ອງ? ເຂົ້າໄຟ. ໄຟກໍມີນຳອີກ. ໂດຍ. ໂອ້ ແລ້ວສະບາຍດີເນາະ ເທົ່າກັບກະ ມັນແມ່ ໂອ້ຍ ເທົ່າກັບກໍຄົບເດ້ຊະນີ້ເນາະ. ໂດຍ. ເປັນປະຕູໜ້າຕ່າງ ເປັນບັນດອກບັນໄດ. ຄັນໄດ້ກະຊິເຮັດເລີຍ ຄັນແລ້ວລາວເຮັດຫ້ອງນ້ຳ ລາວວ່າຊິເຮັດເລີຍ. ຄັນຊ່າງນີ້ໃຜຊິເຮັດຊະນີ້ນະເນາະ ຫ້ອງນ້ຳ? ຊ່າງບໍ? ຈັກຄົນບ້ານໃດ ນ້ອງກໍລືມແລ້ວ. ແຕ່ວ່າຍັງບໍ່ທັນໄດ້ເລີ່ມເຮັດມື້ນີ້ບໍ່? ໂດຍ ລາວຍັງຄາວຽກ ຊ່າງຍັງຄາວຽກ. ຍັງຄາວຽກຢູ່ເນາະ. ໂດຍ. ເນາະ ໝ່ອງເຮັດໄດ້ຊະ ໝ່ອງໃດນະ ໝ່ອງນ້ອງ ໝ່ອງປຸກໝ່ອງສ້າງ ບໍ່ໄດ້ຢູ່ໂຊນນີ້ບໍ່? ບໍ່ ປ່ຽນໃຈແລ້ວ. ແມ່ນ ຄືຢູ່ໂຕນີ້ ເອົາໄວ້ປຸກເຮືອນຊະເນາະ. ປຸກເຮືອນ ຢູ່ມຸມນີ້ບໍ່? ໂດຍ ວ່າຊິເຮັດບ່ອນນີ້. ໂອ້ ຫ້ວຍ ໃກ້ຕາພັງຫ້ວຍແທ້ ມັນບໍ່ເຈີນບໍ່? ບໍ່ ເບື້ອງນີ້ມັນຊິແບບວ່ານ້ຳມັນບໍ່ຄ່ອຍໄຫຼເດ້. ແມ່ນບໍ່? ທາງນີ້ ໂດຍ ດີໆເດ້. ຈັກໜ້ອຍເຂົ້າຫ້ອງນ້ຳນີ້ລົດດິນເຈີນລົງລົດ ບໍ່ແຮງແລ້ວ. ຖ້າວ່າດິນເຈີນກະໝົດແລ້ວເຮືອນນ້ອງ ຄັນວ່າຮອດພີ້. ແຕ່ວ່າເຄີຍມີນ້ຳມີຫຍັງທະລັກມານີ້ ມັນເຄີຍເຈີນຢູ່ບໍ່ດິນແຖວນີ້ນະ? ບໍ່ ຄັນວ່າມັນເປັນຫ້ວຍ ມີແຕ່ເບື້ອງນັ້ນມັນຊິມັກເຈີນເດ້. ແຖວນີ້ບໍ່? ແບບວ່ານ້ຳມັນຊິເປັນຄອງນ້ຳເດ້ ທາງນັ້ນເດ້ອ້າຍ. ອໍ ຄອງນ້ຳໝ່ອງລົງພຸ້ນເນາະ. ໂດຍ. ໃຄຢູ່ເຮົາຕີຫ່າງຈາກນັ້ນເນາະ. ຊົງຊິແໜ້ນຢູ່ດອກຊະເນາະ. ບໍລິເວນໃດກໍນ້ອງ ຄັນຂຸດນະ? ບ່ອນນີ້ຂຸດ ວ່າຊິໃຫ້ລາວຂຸດ. ອໍ ຂຸດຢູ່ລຸ່ມຫັ້ນບໍ່? ໂດຍ ລະບ່ອນນີ້ວ່າຊິເຮັດເຮືອນຫ້ອງນ້ຳ. ເຮັດໝ່ອງຫ້ອງນ້ຳຢູ່ໝ່ອງເຮົາຢືນຢູ່ນີ້ເນາະ. ໂດຍ. ເພິ່ນເລີຍໄຫຼລົງໄປພຸ້ນເລີຍເນາະ. ໂດຍ. ຄືຢູ່ເນາະ ມັນຢູ່ຂ້າງຫຼັງພີ້ຢູ່ເນາະ ແລ້ວກໍທໍ່ກອກນີ້ກໍບໍ່ໄດ້ໄກ ດຶງມານີ້ ຢູ່ພຸ້ນກໍປ່ອຍໃຫ້ມັນໄວ້ ລາງເທື່ອໄດ້ປຸກເຮືອນອີກຫຼັງໜຶ່ງເນາະ ເກັບພື້ນທີ່ໄວ້. ເຮືອນບໍ່ ແບບວ່າບໍ່ມີເງິນດອກເຮືອນ ອັນນີ້ແມ່ວ່າສຳບາຍ ແບບວ່າເວລາລົງແຕ່ເຮືອນແລ້ວກໍຫ້ອງນ້ຳໄກ ແວະເຂົ້າມາໃນນີ້ເລີຍເນາະ. ໂດຍ. ເພາະອັນນັ້ນນັ້ນເວົ້າເຖິງອະນາຄົດຊື່ໆ ຊ່ຳມີຫາໄດ້ຫັ້ນນະ. ຄັນວ່າເຮົາເຮັດຫ້ອງນ້ຳກັນແລ້ວມັນຢາກປຸກຍາກເດ້. ໂດຍ. ນີ້ພໍດີແລ້ວນີ້ ເນື້ອທີ່ຢູ່ນີ້ກໍເນາະ ຖືກແລ້ວນີ້ ຖືກແລ້ວ ເບິ່ງນີ້ ເອົາ ນີ້ກໍໄດ້ ຂໍແຕ່ວ່າດິນຢ່າເຈີນເນາະ. ໂດຍ. ຂຸດຢູ່ນີ້ກໍໄຫຼລົງໄປພຸ້ນເລີຍ ນ້ຳກໍອາບນ້ຳນະ ໄຫຼລົງຫ້ວຍລົງຮ່ອງໄປພຸ້ນເລີຍ. ໂອ້ຍເນາະ ເອົາ ໄຟກະເທົ່າໃດກໍຄ່າເຂົ້າໄຟເນາະ ສ່ຳກັນບໍ່ກັບເຮືອນນ້ອງແຕງຈິງ? ຄ່າໄຟ ລາຄານະ ນ້ອງຍັງບໍ່ຮູ້ເດ້ຄ່າໄຟ. ເອົາ ເພິ່ນທັນໄດ້ແຈ້ງມາບໍ່? ໂດຍ. ອໍ ຕິດຕາມເບິ່ງ ມີແຕ່ຄ່າຫ້ອງນ້ຳ ແລ້ວກະຄ່າອັນນັ້ນ ຄ່າແປງເຮືອນ ແບບວ່າເຂົາລວມນຳກັນ ໂຕນີ້ 5 ລ້ານ 5 ແລ້ວ ໂຕນັ້ນ 2 ລ້ານ ລາວເອົາ. ໂຕໃດນະ? ວ່າຊິເຮັດກັນໄດ. ອໍ ບັນໄດກໍຊິເຮັດນຳກັນອີກເລີຍ? ໂດຍ ເປັນຊ່າງເຈົ້າດຽວກັນ. ລວມທັງຄ່າຫ້ອງນ້ຳກັບບັນໄດ. ໂດຍ. 5 ລ້ານບໍ່? 5 ລ້ານ 5. 5 ລ້ານ 5. ແບບວ່າໂຕນີ້ 5 ລ້ານ 5 ທັງຂຸດ ແລ້ວກະທັງລາວຊິເຮັດເຮືອນຫ້ອງນ້ຳເລີຍ. ແລະໂຕນັ້ນ 2 ລ້ານ ເປັນ 7 ລ້ານ 5. ລວມເບິດ 7 ລ້ານ 5. ໂດຍ. ໂອ້ ຫ້ອງນ້ຳນີ້ມັນຊິໜັກຕໍ່ຂຸດນີ້ແຫຼະເນາະ. ໂດຍ. ເພິ່ນຢາກເອົາແພງຕໍ່ຂຸດນີ້ແຫຼະ ເພາະວ່າຂຸດດິນນີ້ ໂອ້ ລຳບາກເດ້ນີ້ ເມື່ອຍຊ້ຳ. ແບບວ່າດິນແຖວນີ້ມີແຕ່ຂີ້ຫີນ. ມັນເປັນດິນດານກ້ອນແບບນີ້ເດ້ເນາະ. ໂດຍ. ກ້ອນໃຫຍ່ໆແບບນີ້ແຫຼະພີ່ນ້ອງ ກ້ອນ ໂອ້ ຍາກເດ້ ຕ້ອງໃຊ້ສະແລງພວກເຫຼັກແລະຂຸດຕຳຢ່າງດີ. ເອົາເນາະ ກະທາງໄຟນີ້ກະ ໂອ້ ຄັນວ່າສ່ຳເຮືອນນ້ອງແຕງຈິງນີ້ກະ 30 ລ້ານພຸ້ນແຫຼະ. ອໍໂທ້ ພີ່ນ້ອງເອີຍ ບໍ່ໄດ້ໜ້ອຍເດ້ 30 ລ້ານ ແຕ່ວ່າກະຊິປະມານລາວໆກັນຫັ້ນແຫຼະ ເພາະວ່າມັນເປັນໄຟເອກະຊົນເດ້ເນາະ. ໂດຍ. ເຈົ້າກໍດຶງມາແຕ່ພຸ້ນຄືກັນ ເອົາໄຟລັດນີ້ກໍຊິຖືກແດ່ຈັກໜ້ອຍພີ່ນ້ອງ. ເລີ່ມປະຕິບັດການເນາະ ມື້ອື່ນບໍ່? ຈັກຍັງບໍ່ຮູ້ເດ້ວ່າຊ່າງລາວຊິມາມື້ໃດ. ເອົາ ຍິນດີນຳ ຍິນດີນຳ ບັດນີ້ເນາະ ຫ້ອງນ້ຳ ໂດຍ ຫ້ອງໃນ ໂອ້ຍ ນີ້ແຫຼະສຳຄັນ. ສ່ວນຫຼາຍນີ້ແມ່ນ ຄືຊຸມມື້ນີ້ນີ້ ຍັງໄປປ່າຢູ່ບໍ່? ໂດຍ ຍັງໄປສັກເຂົ້າໄຮ່ຕອນແລງ ເພາະຍັງບໍ່ທັນແລ້ວ. ບໍ່ ເວົ້າເຖິງອັນເຂົ້າຫ້ອງນ້ຳຫ້ອງໃນຫັ້ນນະ. ອໍ. ແລ່ນເຂົ້າປ່າຢູ່ບໍ່ ຫຼືວ່າຍັງ ກາງເວັນກະເຂົ້າປ່າ ແຕ່ວ່າກາງຄືນແບບວ່າບໍ່ກ້າ ກະຂໍເຂົ້າຫ້ອງນ້ຳເຊົ້າກົງມີ. ຢູ່ອັນທີ່ວ່າເຂົາເຈົ້ານີ້ແຫຼະເນາະ. ໂດຍ. ດີແລ້ວບັດນີ້ເນາະ ມີຫ້ອງນ້ຳຫ້ອງໃນ. ອັນນີ້ທາງເຮົາຕິດຕາມມານານ ກະທາງພີ່ນ້ອງ FC ເພິ່ນກະມີແຕ່ຢາກຜັກດັນ ຢາກໃຫ້ໄດ້ຫ້ອງນ້ຳຫັ້ນແຫຼະ ຫຼັກໆເລີຍກະ ນ້ຳກໍຕໍ່ເຂົ້າມາບາດນີ້ ອາບນ້ຳອາບໃນຢູ່ນີ້. ໂອ້ ແມ່ນຫຍັງອັນນັ້ນລະ ຢາບໍ່? ໂດຍ ຢາສູບ. ອໍ ໂທ້ ເອົາ ອັນແມ່ເຈົ້າລາວປູກຢາຂາຍຊັ້ນບໍ່? ຂາຍນຳ ແລ້ວກະສູບນຳ. ຂາຍນຳສູບນຳ. ໂອ້ຍເນາະ ຈົບເບິດເລີຍຊະພີ່ນ້ອງແບບນີ້ ແຕ່ວ່າເປັນອັນຢາເສັ້ນເດ້ເນາະ. ໂດຍ ແບບວ່າປູກເອົາ ແບບວ່າຊິຊື້ກະບໍ່ມີເດ້ ບໍ່ມີເງິນ ກະເລີຍປູກເອົາ. ດຽວອັນນ່າ ຕາກແຫ້ງໄປແບບຊີ້ແລ້ວນີ້ ເອົາໄປເຮັດແບບໃດນີ້ ມັນຊິເປັນເສັ້ນເປັນຫຍັງຢູ່ບໍ່ນີ້ເນາະ? ບໍ່ ເປັນມັດ ແລ້ວເປັນມັດສ່ຳນີ້ ແລ້ວກະຫ້າໃບ 10 ພັນ. ອໍ ແບບເອົາໄປຂາຍແບບຊີ້ເລີຍແມ່ນບໍ່? ໂດຍ ແບບວ່າອອກຫ້າໃບ 10 ພັນ ຫ້າໃບ 10 ພັນ ຫຼືວ່າຫົກ ແຄ່ວ່າມັນໜ້ອຍ ຫົກໃບ ເຈັດໃບ ປະມານນັ້ນແຫຼະ. ຄັນວ່າຄົນມາຊື້ນະ ຂາຍເປັນໃບເລີຍ? ໂດຍ. ເອົ້າ ນຶກວ່າຂາຍແບບວ່າອັນ ແບບຊອຍເປັນຮຳເປັນມ້ວນ. ບໍ່ໄດ້ແບບນັ້ນເນາະ. ໂດຍ. ເອົ້າ ບັດເຂົາເຈົ້າເອົາເມືອສູບເມືອຫຍັງນີ້ ຊິເຮັດແນວໃດຊະນີ້ເນາະ? ຂະຢີ້ເອົາບໍ່? ບໍ່ ແບບວ່າເຂົາໃສ່ຢູ່ກອກເດ້ ມັນເປັນກອກທີ່ເຂົາສູບຢາສູບນັ້ນແຫຼະ. ແບບວ່າຄົນຜູ້ເຖົ້າແຖວນີ້ມັກເຂົາສູບເດ້. ແຕ່ວ່າກໍຕ້ອງຂະຢີ້ແມ່ນບໍ່ ຫຼືວ່າແບບໃດ? ບໍ່ ແບບວ່າເຮັດແບບນີ້ ແບບນີ້ ຮຳ ແລ້ວກະຍັດໃສ່ກອກ ແລ້ວກໍເອົາກະໄຟຈູດ ແລ້ວກໍດູດ. ຮຳ ແຕ່ວ່າມັນກອບຫັ້ນຕິ ມັນຊິບໍ່ແຕກເຫ່ຍບໍ່? ບໍ່ ແບບວ່າເຮົາໄວ້ຢູ່ຮົ່ມແລ້ວມັນກະບໍ່ແຫ້ງເດ້ ມັນຊິເປັນອ່ອນເດ້ ມັນບໍ່ແຕກແລ້ວ. ຄັນເຮົາໄວ້ຢູ່ແດດນີ້ມັນຊິແຕກ ເຮົາບໍ່ໄດ້ໄປຕອງມັນ ມັນກໍບໍ່ແຕກ ອັນນີ້. ຄັນວ່າຄືຢູ່ບ້ານອ້າຍນີ້ ເຂົາເຈົ້າເອົາມາເປັນລິບເລີຍ. ໂດຍ. ແລ້ວຊິເອົາມາຊອຍ ຊອຍເປັນເສັ້ນເບິດແລ້ວຈັ່ງເອົາມາຕາກບາດນີ້. ໂດຍ. ຕາກມັນແຫ້ງແລ້ວກໍ ແຫ້ງຄັກແລ້ວກໍຈັ່ງເອົາມາໃສ່ຖົງໄວ້ ແລ້ວກໍ ໂດຍ ຈັ່ງເອົາໄປຂາຍເປັນກິໂລ ແບບນັ້ນນະ ງ່າຍເນາະ ແບບນັ້ນນະ. ງ່າຍ ແບບນີ້ນະ ຄືກັນ ບໍ່ເຄີຍເຫັນແບບນີ້. ແຕ່ວ່າແຖວນີ້ເຂົາຊິບໍ່ຄ່ອຍສູບຢາສູບແບບນັ້ນເດ້. ແບບວ່າເຂົາຊອຍ ບໍ່ມັກຢາຊອຍເນາະ. ແບບນີ້ມັນສຳບາຍ ແບບວ່າເຂົາອັນນັ້ນແລ້ວເຂົາຊິໃສ່ຢູ່ກອກເລີຍ. ໂອ້ ຕົວນັ້ນກໍໄດ້ ແຕ່ວ່າເຂົາບໍ່ຄ່ອຍຊື້ປານໃດ ແບບວ່າແບບນັ້ນ ແບບເຂົາຊອຍມີແຕ່ເຂົາຍຳເດ້. ເອົາຊະເນາະ ຕາມແຕ່ລະເຂດກໍບໍ່ຄືກັນ. ໂດຍ. ຂອງໃຊ້ຫຍັງຕ່າງໆ. ປູກຢູ່ໃສກໍນີ້ນະ ຄືບໍ່ເຫັນ? ປູກຢູ່ບ້ານສະກີ. ອັນນີ້ໄດ້. ໂດຍ. ດຽວລະໄປເລັດຢູ່ພຸ້ນ ເອົາມາຕາກຢູ່ພີ້ເນາະ. ໂດຍ. ເນາະ ເອົາ ດີໆໆເນາະ. ອັນໝາກອັນນັ້ນມັນສຸກແລ້ວບໍ່ນ້ອງ? ຍັງ. ຍັງບໍ່ທັນໄດ້ໃຫຍ່ບໍ່? ໂດຍ. ໂອ້ຍ ກິນສົ້ມໄດ໋ນີ້ເນາະ ໝາກຫຍັງກໍ ໝາກ ຫຼິ້ນເມົາ ໝາກເມົາເນາະ. ໂດຍ. ກົກໝາກເມົາແຫຼະພີ່ນ້ອງ ລົກກະໂຕນຢູ່ ຄັນມັນໃຫຍ່ນີ້ພໍແຮງ ຊ່ຳຊິກິນ. ແຊບກິນ. ຕຳໃຫ້ສົ້ມກິນ ມ້ຽງກິນຫຍັງສະບາຍ. ເອົາ ພັກກິນເຂົ້າກິນນ້ຳເນາະ ມີແຕ່ພີ່ນ້ອງບໍ່ມາຊ່ອຍເບິດເລີຍນີ້ ຖາມທາງວຽກໂຕນີ້ອີກກ່ອນ. ອັນນັ້ນລາວ ໂດຍ ລາວມາຊ່ອຍ ແລ້ວກະເວລາລາວເຮັດກະນ້ອງໄປຊ່ອຍເຂົາຄືນ. ເອີ ຕ່າງຄົນຕ່າງຊ່ອຍກັນ. ໂດຍ. ໃຄຢູ່ ເວລາວຽກກະມີຄົນພີ່ນ້ອງຫຍັງມາຊ່ອຍຢູ່ເນາະ. ໂດຍ. ຄັນວ່າຄືແບບເຮັດຜູ້ດຽວຈັ່ງຊີ້ນີ້ ປາດ ພີ່ນ້ອງ ເມື່ອຍເດ້. ຫຼາຍຄົນ ແບບວ່າສັກເຂົ້າໄຮ່ຕ້ອງຫຼາຍຄົນ ແບບວ່າມັນໃຫ້ມັນໄວ. ຄັນວ່າເຮັດຄົນດຽວນີ້ບໍ່ໄປບໍ່ມາເດ້ເນາະ. ໂດຍ ແບບວ່າເຮົາຊິສີດຫຍ້າແລ້ວ ແບບວ່າທາງຫຼັງແລ້ວມັນກະອອກ ເຮົາສີດບໍ່ໄດ້ ຢ້ານມັນຕາຍ. ເອີ ເອົາ ໄປຢູ່ດອກເນາະ ຊ່ອຍກັນເຮັດອີກ ແມ່ນມື້ນີ້ມື້ອື່ນບໍ່? ໂດຍ. ເຮັດມື້ອື່ນມັນແລ້ວເນາະ. ໂດຍ. ມີແຕ່ດູແລບາດນີ້ ປູກໝາກແຕງໃສ່ຢູ່ບໍ່? ປູກເບື້ອງທີ່ບໍ່ໄດ້ສີດຢາ ແລ້ວກະປູກໝາກແຕງ. ປູກໝາກແຕງ ໝາກໝູເນາະ. ໂດຍ. ໝາກໝູບໍ່ໄດ້ປູກ. ກິນໝາກແຕງຈິງ ໝາກແຕງໄຮ່ເຮົາຫັ້ນລະ. ໂດຍ. ເອົາ ໂອເຄຊັ້ນເນາະ. ໂດຍ. ອັນນັ້ນແຫຼະພີ່ນ້ອງ ເບິ່ງລອບໆ ດີແລ້ວ ດີແລ້ວເນາະ. ໂອ້ຍ ເອົາ ຍິນດີນຳເນາະ. ໂດຍ ກໍຂອບໃຈຫຼາຍໆ ຂອບໃຈທີມງານແດ່ແລ້ວທີ່ຄອຍຕິດຕາມຊີວິດຂອງນ້ອງ ຈຶ່ງທຳໃຫ້ຊີວິດຂອງນ້ອງສຳເລັດ ແລ້ວກໍດີຂຶ້ນກວ່າເກົ່າ. ໂດຍ ໂດຍ. ຂອບໃຈຫຼາຍໆ. ທີມງານອ້າຍກໍແມ່ນ ແລ້ວກໍ ໂດຍ ຫຼັກໆເລີຍກໍ ຖ້າຊິໃຫ້ ກໍຄື ແມ່ນ 100% ກໍຄືທາງຜູ້ໃຫຍ່. ໂດຍ. ເນາະ ອັນນີ້ກໍຕ້ອງມອບຂອບອົກຂອບໃຈທາງຜູ້ໃຫຍ່ທີ່ເພິ່ນຊ່ອຍ. ໂດຍ. ທີມງານອ້າຍກໍແມ່ນ ແຕ່ວ່າເປັນແຄ່ກະບອກສຽງ. ໂດຍ. ເປັນແຄ່ກະບອກສຽງນຳສະເໜີວ່າຂາດແນວນັ້ນແນວນີ້. ໂດຍ. ບັດນີ້ກໍທາງຜູ້ໃຫຍ່ເພິ່ນນີ້ຊິຊ່ອຍແບບໃດກໍແລ້ວແຕ່ເພິ່ນຊິພິຈາລະນາເອງ. ໂດຍ. ເນາະ. ຖ້າບໍ່ໄດ້ທີມງານຕິດຕາມ ທາງຜູ້ໃຫຍ່ຢາກຊ່ອຍລາວກໍບໍ່ເຫັນແຫຼະ. ແມ່ນ ອັນນີ້ກໍແມ່ນພີ່ນ້ອງເນາະ ແຕ່ວ່າມັນກໍຂຶ້ນຢູ່ກັບຄົນຊ່ອຍອີກໄດ໋. ໂດຍ. ເພາະວ່າຫຼາຍເຂດທີ່ຊຸມອ້າຍໄປຖ່າຍທຳມານີ້ກໍທີມງານນີ້ ໂອ້ຍ ບາງເຂດນີ້ກໍເຮືອນຕົນຊິຫຼຸດຕົນຊິພັງ. ໂດຍ. ເຂົ້ານ້ຳ ແມ້ແຕ່ເຂົ້ານ້ຳກໍຍັງບໍ່ໄດ້ມີໃຜຊ່ອຍໄດ໋. ໂດຍ. ບາງເທື່ອບາງທີກໍ ບາງເທື່ອຄອບຄົວກໍເຮືອນຕົນຊິຫຼຸດ ກໍບໍ່ໄດ້ຮັບການຊ່ວຍເຫຼືອ ກໍໄດ້ຢູ່ແນວກິນແນວຢາກເລັກໆນ້ອຍໆຫັ້ນນະ. ໂດຍ. ມັນກໍເວົ້າຍາກເນາະ ມັນຂຶ້ນຢູ່ກັບທາງບຸນວາດສະໜານຳ ແລ້ວກໍທາງຜູ້ຊ່ອຍວ່າຊິໜູນສົ່ງແບບໃດ. ໂດຍ ກໍຂອບໃຈຫຼາຍຄົນນະ. ໂດຍ ໂດຍ ເອົາ ຂໍໃຫ້ ຫຼັກໆເລີຍກໍທາງເງິນທອງໄຫຼມາເທມານຳທຸກຄົນເດີ. ຂໍໃຫ້ຢູ່ດີແຮງທຸກຄົນ. ໂດຍ ມາກໍເປັນນຳເຮົາເອງນຳຫັ້ນແຫຼະເນາະ ເປັນນຳຕົວເຈົ້າ. ເຈົ້າເຮັດແນວໃດໃຫ້ເພິ່ນຮັກເພິ່ນແພງ ໃຫ້ເພິ່ນຢາກຊ່ອຍ ເພິ່ນກໍຊ່ອຍ ຖ້າວ່າເຮັດບໍ່ໃຫ້ເພິ່ນຢາກຊ່ອຍ ກໍໃຜຊິຊ່ອຍແມ່ນບໍ່? ໂດຍ. ກໍແບບດຽວກັບ ເອົາງ່າຍໆຊະ ຄືຖ້າເຮັດໃຫ້ຄົນຮັກຄົນແພງກໍເພິ່ນກໍແພງ ຖ້າວ່າເຮັດໃຫ້ຊັງກໍຊັງ. ໂດຍ. ຊິຢູ່ປະມານນັ້ນແຫຼະເນາະ ອັນນີ້ກໍຕ້ອງຂຶ້ນຢູ່ກັບເຈົ້ານຳ. ໂດຍ. ເພິ່ນຈັ່ງຊ່ອຍຫັ້ນແຫຼະພີ່ນ້ອງເອີຍ. ໂອ້ຍ ຊິໄດ້ຫ້ອງນ້ຳໃໝ່ແລ້ວບັດນີ້ເນາະ. ໂດຍ. ເອີຍ ໂດຍ ວ່າຊັ້ນ ສຽງດີແທ້. ເອີ ເອົາ ເອົາ ເອົາເນາະ ຄັກແລ້ວບາດນີ້ພີ່ນ້ອງເອີຍ ດຶງນ້ຳມາອາບນ້ຳອາບໃນຢູ່ນີ້ເລີຍ. ອັນໃບຜັກອີເລີດກະສະຫວ່າງງາມເນາະ. ໂດຍ. ງາມແທ້ງາມວ່າ. ຮ້ອນແທ້ເນາະ. ໂດຍ. ເອົາຊະເນາະ ມື້ນີ້ອັບເດດຖາມຂ່າວ ແລ້ວກໍສະແດງຄວາມຍິນດີນຳ. ໂດຍ. ດຽວມື້ໜ້າມາ ຊິມາເບິ່ງນຳເນາະ. ໂດຍ. ເລື່ອງຕໍ່ເຕີມຫ້ອງນ້ຳຫ້ອງໃນພີ່ນ້ອງເອີຍ ມາເບິ່ງນຳກັນອີກ. ໂອ້ຍ ແດດຮ້ອນແຮງຊ້ຳບັດນີ້ເນາະ. ເອີ ເອົາ ດຽວຫາພັກຜ່ອນກໍໄດ້ນ້ອງເດີ. ໂດຍ ໂດຍ ເອົາ ໂອເຄ ໄປ. ຮະ? ໂອ້ຍ ກິນມາແລ້ວແມ່ ກິນມາແລ້ວ. ເຮົາກິນມາແລ້ວ ຮຽບຮ້ອຍແລ້ວ. ຂອບໃຈ ຂອບໃຈ. ໂພດແທ້ນີ້ເນາະ. ຫອມມັນວ່ານັ້ນເດ້ເນາະ ຫອມກະດູກເດ້. ບໍ່ ໃນຜັກມີບໍ່? ບໍ່ຢາກເອົາມືອອມເດ້ເນາະ. ຄັກແທ້ນີ້ ບໍ່ປູກແລ້ວ ຊິກິນກ່ອນແລ້ວບາດນີ້. ກິນກັນ ນ້ອງຊິເອົາໃຫ້ກິນ ເອົາບໍ່? ມັນງາມເນາະ ຊິອ່ອນເດ້. ໂອ້ຍ ເອົາເບິ່ງກ່ອນ ເບິ່ງງົບເຮັດກິນກ່ອນ ຈັ່ງວ່າກັນ. ໂດຍ. ຕ້ອງໄວ້. ເອີ ບໍ່ງາມແຮງເນາະ. ໂດຍ. ເດັດໆນີ້ ອັນ ເຮັດເປັນມັດນີ້ກໍຂາຍໄດ້ເດ້ນີ້. ຂາຍໄດ້ ຄັນເວລາໄປຢູ່ຫວຽດກໍຂາຍ. ມັດນີ້ຂາຍມັດລະ 5000 10000 ກໍ ໂອ້ ຫຼາຍໆເຕີບຢູ່ເດ້. ເອົາ ພັກຜ່ອນເນາະ ກັບກ່ອນເດີເດີ ກັບກ່ອນ ກັບກ່ອນ ກັບກ່ອນ. ຮ້ອນ ຮ້ອນ ກົດດີໆ ນີ້ພີ່ນ້ອງເອີຍ ແຊບບີໆເລີຍ. ໂທ້ ເອົາ ເອົາລະພີ່ນ້ອງເນາະ ກໍຊິໄດ້ລ່ຳລາກ່ອນເດີເນາະ. ນີ້ລະພີ່ນ້ອງເນາະ ກໍສະແດງຄວາມຍິນດີນຳທາງນ້ອງຫຼອກແຄເນາະ ມີຫ້ອງນ້ຳຫ້ອງໃນ ຫຼັກໆເລີຍກໍແມ່ນໄຟຟ້ານີ້ແຫຼະພີ່ນ້ອງເອີຍເນາະ. ຕົວນີ້ແຫຼະສຳຄັນຫຼາຍ ຕົວນີ້ພີ່ນ້ອງເນາະ. ອັນນີ້ກໍຂຶ້ນຢູ່ນຳຜູ້ໜູນສົ່ງ ຂຶ້ນຢູ່ນຳຜູ້ເບິ່ງຜູ້ແຍງພີ່ນ້ອງເອີຍເນາະ. ຖ້າບໍ່ມີຜູ້ເບິ່ງຜູ້ແຍງ ຖ້າບໍ່ມີຜູ້ໜູນສົ່ງ ຫຼືວ່າປະຄັບປະຄອງ ກໍບໍ່ໄດ້ແຫຼະພີ່ນ້ອງເນາະ. ອັນນີ້ກໍຕ້ອງຂຶ້ນຢູ່ກັບທາງນ້ອງເພິ່ນນຳພີ່ນ້ອງເນາະ ໃຫ້ຄວາມຂະຫຍັນ ອົດທົນຢູ່ໃນຄອບຄົວ ເພິ່ນຈັ່ງຊ່ອຍ. ຖ້າເປັນຄົນທີ່ບໍ່ເອົາໃຈໃສ່ໃນວຽກໃນຄອບໃນຄົວ ຫຼືວ່າເປັນຄົນທີ່ແບບບໍ່ເອົາໃຈໃສ່ເນາະ ໃນວຽກໃນງານນີ້ ເພິ່ນກໍບໍ່ຢາກຊ່ອຍເດ້ພີ່ນ້ອງເນາະ. ເພາະສະນັ້ນກໍຂຶ້ນ ຜົນທີ່ເກີດນີ້ກໍຂຶ້ນຢູ່ກັບລາວເບິດຫັ້ນແຫຼະພີ່ນ້ອງເນາະ ທັງນ້ອງຫຼອກແຄ ແລ້ວກໍທັງຄອບຄົວທີ່ຜູ້ໃຫຍ່ເພິ່ນມອງເຫັນ ຕາມທີ່ຜູ້ຊຽງຕິດຕາມທາງນ້ອງເພິ່ນມາໄດ້ພີ່ນ້ອງເອີຍເນາະ. ເອົາ ແຫຼະເນາະ ມີແຕ່ວ່າກໍສຸກກາຍສະບາຍທາງໃຈ ທັງຜູ້ໃຫ້ທັງຜູ້ຮັບ ທັງຜູ້ເບິ່ງທັງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເດີເນາະ. ລາພີ່ລານ້ອງໄປກ່ອນ ແດດຮ້ອນເອົ້າເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ.